ດົນນານມາແລ້ວ, ມີຊ້າງໂຕໜຶ່ງອາໄສຢູ່ໃນປ່າ, ຊຶ່ງອຸດົມສົມບູນດ້ວຍຕົ້ນໄມ້ນານາຊະນິດ. ມື້ໜຶ່ງ, ໃນຂະນະທີ່ຊ້າງກຳລັງຍ່າງຫຼິ້ນຢ່າງມີຄວາມສຸກ, ມັນໄດ້ພົບກັບຝູງມົດໂຕນ້ອຍໆ ພວມພາກັນໄຕ່ໂອບຕາມທ່ອນໄມ້. ຊ້າງເກີດຄວາມສົງໄສຈຶ່ງເວົ້າຂຶ້ນວ່າ, ມົດເຈົ້າໂຕນ້ອຍໆ ເປັນຫຍັງຈຶ່ງລາກທ່ອນໄມ້ໃຫຍ່ຂະໜາດນີ້? ຈະລາກພວກມັນໄປໄດ້ບໍ່? ມົດໄດ້ຍິນຈຶ່ງຕອບຊ້າງວ່າ, ລຸງຊ້າງເອີຍ, ຢ່າດູຖູກພວກເຮົາໃດ໋, ພວກເຮົາມີກຳລັງແຮງກວ່າເຈົ້າເດີ. ຊ້າງຫົວຂວັນມົດ. ຮາຮາຮາ! ມົດນ້ອຍທັງຫຼາຍເອີຍ, ພວກເຈົ້າສາມາດເຮັດຫຍັງໄດ້ແດ່? ຄືມາໂອ້ອວດແທ້. ເມື່ອມົດໄດ້ຍິນຊ້າງເວົ້າດູຖູກແນວນັ້ນ, ມັນຈຶ່ງເກີດຄວາມໂມໂຫ ແລະ ໄດ້ມີການໂຕ້ຖຽງກັນເກີດຂຶ້ນ. ໂດຍໃຜກໍຕ່າງວ່າຕົນເອງເປັນຜູ້ທີ່ແຂງແຮງກວ່າ. ໃນຂະນະທີ່ມົດ ແລະ ຊ້າງກຳລັງໂຕ້ຖຽງກັນຢູ່ນັ້ນ, ລີງຜ່ານມາເຫັນກໍເລີຍເຂົ້າມາຊ່ວຍ. ລີງເວົ້າວ່າ, ຢ່າຖຽງກັນ, ຂ້ອຍຈະຕັດສິນໃຫ້ວ່າໃຜແຂງແຮງກວ່າ. ຫາກຜູ້ໃດສາມາດແບກນ້ຳໜັກຫຼາຍກວ່ານ້ຳໜັກຂອງຕົນເອງໄດ້, ຜູ້ນັ້ນຈະເປັນຜູ້ແຂງແຮງກວ່າ. ຊ້າງຕອບ, ຕົກລົງ. ເມື່ອມົດໄດ້ຍິນກໍຕົກລົງຄືກັນ. ລີງໄດ້ບອກໃຫ້ຊ້າງ ແລະ ມົດຂຶ້ນຊິງ ເພື່ອຊັ່ງນ້ຳໜັກຂອງຕົນເອງ. ລີງເວົ້າວ່າ, ມົດມີຕົນໂຕນ້ອຍ ໃຫ້ຂຶ້ນຊັ່ງນ້ຳໜັກກ່ອນ. ມົດກໍຮີບຂຶ້ນຊັ່ງ, ນ້ຳໜັກຂອງພວກມົດເບົາເກີນໄປ ຈົນບໍ່ສາມາດເຮັດໃຫ້ເຂັມຂອງຊິງເໜັງໄດ້. ລີງບອກວ່າ, ຕໍ່ໄປແມ່ນຊ້າງ. ເມື່ອຊ້າງຂຶ້ນຊິງ, ເຮັດໃຫ້ຊິງຍຸບລົງຈົນແປຕິດດິນ. ຫຼັງຈາກການຊັ່ງນ້ຳໜັກແລ້ວ, ພວກເຂົາກໍເລີ່ມຕົ້ນແຂ່ງຂັນດ້ານກຳລັງແຮງ. ຊ້າງເວົ້າວ່າ, ຂ້ອຍແຂງແຮງ ແລະ ໃຫຍ່. ມົດ, ເຈົ້າບໍ່ສາມາດຊະນະຂ້ອຍແນ່ນອນ. ຊ້າງໄດ້ໃຊ້ງາຂອງມັນຍົກທ່ອນໄມ້ ແລ້ວໂຍນອອກໄປໃຫ້ໄດ້ໄກທີ່ສຸດ, ຈົນໄດ້ຍິນສຽງໄມ້ຕົກດັງອຸບ. ມົດເວົ້າວ່າ, ເຖິງວ່າພວກເຮົາຕົວນ້ອຍ ກໍຈະພະຍາຍາມສຸດຄວາມສາມາດ, ລຸງຊ້າງເອີຍ. ມົດໄດ້ພະຍາຍາມຫາມບົ້ງຕົວໃຫຍ່ ຈົນໄປຮອດຈຸດສຸດທ້າຍ, ຊຶ່ງຢູ່ໄກຈາກຈຸດເລີ່ມຕົ້ນ. ຫຼັງຈາກນັ້ນ, ລີງໄດ້ຊັ່ງນ້ຳໜັກຂອງທ່ອນໄມ້ທີ່ຊ້າງໂຍນອອກໄປ ແລະ ໂຕບົ້ງທີ່ມົດຫາມໄປ ແລ້ວກ່າວວ່າ, ນ້ຳໜັກຂອງຊ້າງແມ່ນໜັກກວ່າທ່ອນໄມ້ທີ່ໂຍນອອກໄປ. ນ້ຳໜັກຂອງມົດແມ່ນເບົາກວ່ານ້ຳໜັກຂອງບົ້ງທີ່ພວກມົດຫາມໄປ. ເພາະສະນັ້ນ, ຂ້ອຍຕັດສິນວ່າມົດແຂງແຮງກວ່າຊ້າງ. ນັບແຕ່ນັ້ນມາ, ຊ້າງກໍບໍ່ໝິ່ນປະໝາດມົດອີກຈັກເທື່ອ. ບົດເລື່ອງນີ້ສອນໃຫ້ເຮົາຮູ້ວ່າ ຮູບຮ່າງ ຫຼື ຂະໜາດບໍ່ໄດ້ບອກເຖິງຄວາມເຂັ້ມແຂງ. ສັດທີ່ນ້ອຍໆກໍສາມາດເຂັ້ມແຂງໄດ້. ຄວາມເຂັ້ມແຂງ ແລະ ຄວາມສາມາດມີຫຼາຍຮູບແບບທີ່ແຕກຕ່າງກັນ.